ສະບາຍດີ ສະບາຍດີແຟນເພຈເຟສນ້ອງລາວສະຕູດິໂອເນາະ ກັບພາບບັນຍາກາດຍາມແລງເນາະ ສຳລັບມື້ນີ້ເນາະ ເສັງນ້ອຍຈະມາເນາະ ຈະມາເນາະ ສອນວິທີການໜຶ້ງເຂົ້າເນາະ ຕາມສະຖານະການເນາະ ຂອງຄົນບ້ານນອກຄອກນາເນາະ ຖ້າເວົ້າເຖິງການໜຶ້ງເຂົ້າແລ້ວເນາະ ແຕ່ວ່າຈະໄປໜຶ້ງຜູ້ສາວກໍພໍເນາະ ນອກຈາກນີ້ເນາະ ຍັງມີທຳມະຊາດເນາະ ອັນທີ່ແສນສົດສວຍງົດງາມເນາະ ຍາມແລງເນາະ ແທນໃຈສຳລັບຄົນໂສດວ່າຊັ້ນ. ສຳລັບວິທີການໜຶ້ງເຂົ້າແມ່ນທຳອິດເນາະ ແມ່ນຊອກດົວ ຫຼືວ່າຊອກຟືນມາໃສ່ກ່ອນເນາະ ຫຼັງຈາກນັ້ນເນາະ ດັງໄຟຂຶ້ນ ດັງໄຟຂຶ້ນແລ້ວກໍຄ້າງໝໍ້ເນາະ ເປັນໝໍ້ໜຶ້ງເນາະ ຫຼັງຈາກຄ້າງໝໍ້ແລ້ວເນາະ ນ້ຳເນາະ ໃສ່ປະມານເນາະ ໃສ່ປະມານສ່ຳນີ້ເນາະ ກໍມັນໜ້າຈະສຸກໄວເນາະ ພາໄປໜຶ້ງເຂົ້າ ຫຼັງຈາກນັ້ນເນາະ ຈົກເຂົ້າໃສ່ເນາະ ຈົກເຂົ້າໃສ່ ຈົກເຂົ້າໃສ່ໄປໂລດ. ຈົກເຂົ້າໃສ່ເນາະ ໜຶ້ງເຂົ້າເນາະ ເພື່ອເພີ່ມຄວາມແຊບ. ຖ້າວ່າຢາກ ຖ້າວ່າຢາກນັ້ນ ໃຫ້ເຂົ້າເນາະສຸກໄວເນາະ ຕ້ອງຈັດໄຟບັກຫຼາຍ ຈົກໄຟເລີຍ ກ້ອງເນາະກໍເລີ່ມບໍ່ແຈ້ງ. ຈົກເຂົ້າໃສ່ ຈົກເຂົ້າໃສ່ ໃສ່ເນາະ ໃສ່ໜ້ອຍ ຫຼືວ່າໃສ່ຫຼາຍເນາະ. ຈົນວ່າເຕັມເນາະ. ຈົກໃສ່ໂລດ. ຈົກໃສ່. ຈົກໃສ່ເນາະ. ຈົກໃສ່ກັນແບບຍາວໆເລີຍ. ຫຼັງຈາກຈົກເຂົ້າໃສ່ໄຫແລ້ວເນາະ ກໍເອົາໄປຄ້າງໄວ້ເນາະ ຄ້າງໄວ້ປະມານ 30 ນາທີເນາະ. ໂອເຄເນາະ ຖ້າວ່າ 30 ນາທີແລ້ວ ຈຶ່ງມາເບິ່ງກັນວ່າມັນເປັນແນວໃດ. ອອກຫົວແລ້ວ ເອົາຄົບ 30 ນາທີເນາະ ຜ່ານໄປ. ສົງໄສ ພາມາເນາະ ພາມາເທົາເຂົ້າເນາະ ພາມາເທົາເຂົ້າ. ສຳລັບວິທີການເທົາເຂົ້າເນາະ ແມ່ນເທົາແບບຫຼາຍເນາະ ໄປເທົາເຂົ້າພ້ອມໆກັນເລີຍ. ເຂົ້າໜຶ້ງໃໝ່ໆເນາະ. ເຂົ້າໜຶ້ງໃໝ່ໆ. ເຂົ້າໜຶ້ງໃໝ່ໆ ຫົວໃຈນັກເລງ ເປີດເພງ ດູແລໂລກາ. ຂ້ອຍຄັນແລງໆເນາະ ຊອກຢູ່ຊອກກິນ. ເອົາເຂົ້າເຢັນໆເນາະ ເຂົ້າເຢັນໆເນາະ. ຮຽບຮ້ອຍ ຫຼັງຈາກນັ້ນເນາະ ກໍກັດກິນ ປາຊາດ. ຫຼັງຈາກນັ້ນເນາະ ໃສ່ແອບ ມີແອບກໍໃສ່ແອບໄປ. ຫຼັງຈາກນັ້ນເນາະ ກໍເອົາຝາປົກ ຫຼັງຈາກນັ້ນເອົາຝາປົກຮຽບຮ້ອຍ ສຳເລັດ ສຳລັບວິທີການເທົາເຂົ້າ ຈົບ.